ທັກທາຍສະບາຍດີຍາມເຊົ້າເນາະ. ໂອ້ຍ 9 ໂມງ 10 ໂມງ ຊິວ່າໂຕ່ງໃຫ້ເບິ່ງກ່ອນບັດນີ້ເນາະນີ້. ສານແລ້ວແລ້ວໂຕ່ງນີ້ນະນະ ປະຕູກໍໃຫຍ່ໂຕ່ງນີ້ເນາະນີ້ ລົມຄົນ ມັນແຫ້ວຊື່ໄດ໋ນະ ບໍ່ແມ່ນກະໂຕນ້ອຍໄດ໋ເນາະ ກະໂຕໃຫຍ່ນີ້. ນີ້ ອັນນີ້ແຫຼະໂຕ່ງນີ້ຂາຍ 2 ລ້ານນະເນາະ ອັນນີ້ແຫຼະນີ້ ກໍບໍ່ຈະແຈ້ງປານໃດເນາະ. ນີ້ ປະມານສະຫຼຸດນິ້ວກ້ອຍເນາະ ນີ້ນະນີ້ ທັງກົ້ນມັນນະເນາະ ທັງກົ້ນມັນລະສະຫຼຸດນິ້ວກ້ອຍນີ້. ຊິວ່າໃຫ້ເບິ່ງກ່ອນບັດນີ້ເນາະ ໄດ້ບໍ່ 6 ວານີ້ 1 ວານີ້ເນາະ ນີ້ ບໍ່ຮອດ 6 ວາຊິຄັກແລ້ວນີ້. 2 ວາ ໄດ້ 2 ວາແລ້ວ. ນີ້ກະໂຕນີ້ແຮງໃຫຍ່ ນີ້ກະໂຕມາ ນີ້ກະໂຕມັນແຮງໃຫຍ່ນີ້. 3 ວາ ເບິ່ງຄັກອີ່ຫຼີເດ້ ເຮົາກໍແຮງເບິ່ງຄັກເນາະ. 3 ວາ ຄືຄົດແທ້ເນາະນີ້ເນາະ. ໂອ້ ວ່າໄດ້ຊັ້ນບໍ່ນີ້? 4 ວາ ໄດ້ 4 ວາແລ້ວ. 5 ວາ ໄດ້ 6 ວາພໍດີເລີຍ. ໄດ້ 6 ວາພໍດີເລີຍ ໄດ້ 6 ວາພໍດີເລີຍເນາະ ໂຕ່ງນີ້ເນາະ. ຄັກແລ້ວ ໄດ້ 6 ວາພໍດີເລີຍ. 6 ວາພໍດີເລີຍນີ້ໄດ໋. ປະຕູມັນກໍໃຫຍ່ພ້ອມນີ້ນະເນາະນີ້. ຂະໜາດນັ້ນນະ ໂຕ່ງລາຄາ 600,000 ນະ ນ້ອຍໆໜຶ່ງ ກະໂຕມັນນະບໍ່ໄດ້ໃຫຍ່ຊ່ຳນີ້ເນາະ ນ້ອຍໆໜຶ່ງໄດ໋ ລາຄາ 600,000 ນັ້ນນະ. ກະໂຕໃຫຍ່ຊ່ຳນີ້ນີ້ມັນແພງເນາະ ນີ້ ໝົດເຊີກະຫຼາຍ ເຮົາສານກະໂຕໃຫຍ່ນີ້ເນາະ. ຄັນສານກະໂຕນ້ອຍແຫຼະ ກະໂຕມັນເຮົາອີກໜ້ອຍໜຶ່ງນີ້ແຫຼະ ໃຊ້ປະມານ 50 ຕາ ຫຼື 40 ປາຍຕາແຫຼະ. ມັນບໍ່ກວ້າງປານໃດເນາະ ກົ້ນມັນກໍກວ້າງຊ່ຳນີ້ແຫຼະນີ້. ຄັນກົ້ນບໍ່ກວ້າງປານໃດນີ້ກະ ຂາຍກະລາຄາອັນນັ້ນເນາະ ລາຄາກະຊິລາຄາຖືກກວ່າເນາະ ຄັນມັນຫອມນະ ລາຄາ 600,000. ອັນນີ້ນະກະໂຕມັນກໍກວ້າງ ເພາະວ່າມັນເບິດເຊີຫຼາຍ ອັນນີ້ນະເນາະ ກໍລາຄາທຳມະດາຊ່ຳນັ້ນເນາະ. ນີ້ ກອງມັນໃຫຍ່ໜຶ່ງນີ້.